ແນະນຳກ່າວໄວ້ຢູ່ທີ່ພະທາດສີມາເນາະ ເພິ່ນກໍແນະນຳເອົາໄວ້ຢູ່ທີ່ພະທາດສີມາ. ທ່ານກໍຂໍຈະເລີນສຸກຈະເລີນພອນ ທ່ານໃດທີ່ມີສັດທາຕົ້ນກາລະພຶກເນາະ ກໍໄດ້ໃຫ້ແຫ່ຢູ່ທາງພະທາດສີມາໄດ້ນຳເນາະ. ປັດຈຸບັນນີ້ກໍຖືວ່າຂະບວນຂອງພວກເຮົາກໍກຳລັງແຫ່ເນາະ ກໍມີມວນຊົນເຂົ້າຮ່ວມເປັນຈຳນວນຫຼວງຫຼາຍ. ກໍມີທັງທ່ານຍິງ ແລະ ທ່ານຊາຍ ລູກເຕົ້າເຫຼົ່າຫຼານ ຍາດພີ່ນ້ອງທັງໝົດ ໄດ້ມອບຈິດເປັນໃຈໜຶ່ງໃຈດຽວ ໃນການມາເຮັດບຸນຄັ້ງນີ້ເນາະ ເຮັດບຸນເຮັດທານຄັ້ງນີ້ ກໍຖືວ່າເປັນປະເພນີທີ່ພວກເຮົາຊາວພຸດ ໂດຍສະເພາະພີ່ນ້ອງຊາວແຂວງຊຽງຂວາງຂອງພວກເຮົາ ແມ່ນມີຄວາມເບີກບານ ປຶ້ມປີຕິຍິນດີ ທີ່ບັນດາຄະນະສັດທາມາຂອງທ່ານ ໄດ້ມາຊ່ວຍສ້າງຊ່ວຍສາ ຊ່ວຍພັດທະນາດິນແດນເມືອງທອງແຫ່ງນີ້ ໃຫ້ມີຄວາມສີວິໄລ ຄວາມຮຸ່ງເຮືອງ ວັດວາອາຮາມ. ເຮົາຂໍປະຊາສຳພັນເຖິງຄະນະກຳມະການເດີ ສຳລັບຂໍໃຫ້ຕຽມປ້າຍຂອງຄຸນໜຶ່ງຂໍ້ເນາະ ຍາວເນາະ ໜຶ່ງຂໍ້ຍາວ ຂໍແຈ້ງການຄະນະກຳມະການສະຖານທີ່ເນາະ ຕຽມປ້າຍຂອງຄຸນໜຶ່ງຂໍ້. ແຈ້ງຄືນເດີ ຂໍປະຊາສຳພັນຄືນເນາະ ສຳລັບຕົ້ນກາລະພຶກ ຕົ້ນກາລະພຶກນີ້ຈະໄດ້ເອົາມາວາງຢູ່ໃນກາງສະຖານທີ່ເນາະ.